ທັກທາຍສະບາຍດີເດີພີ່ນ້ອງ ສະບາຍດີທຸກຄົນ. ຫາກະລຸກພີ່ນ້ອງເອີຍ ຕື່ນສາຍ ໄຂ້ແຕກ ກິນຢາດີໄຂ້ໄປຊຸດໜຶ່ງ ກັບຢາແກ້ອັກເສບ ເຈັບຄໍນຳພີ່ນ້ອງເອີຍ ກິນລົງໄປ ຕື່ນມາແຈ້ງວ່ານັ້ນວະ ເຫັນວ່າຊິບໍ່ເຊົາພີ່ນ້ອງເອີຍ. ໄຂ້ຈັກຫາຍໄປທາງໃດເລີຍ ຍັງແຕ່ເຈັບຄໍນີ້ ຍັງບໍ່ເຊົາພີ່ນ້ອງເອີຍ ຄືຊິຫຼາຍມື້ພຸ້ນແຫຼະ. ຄັນເຈັບຍາມໃດນັ້ນເປັນເດືອນພີ່ນ້ອງເອີຍ. ຈັກໜ້ອຍຈັກຊິມາຫາເປັດເອົາ. ທົ່ງເດີ່ນແລ້ວ ນ້ອງໄມ້ກໍຊິຫາເຄື່ອງປູກມາປູກບາດນີ້ ໄປຊື້ອີ່ຫຍັງ ໝາກຫຸ່ງ ໝາກຫຸ່ງບໍ່ເນາະພີ່ນ້ອງ. ເຮົາກໍຊິເອົາມາຝັງໆໆໆໄວ້ຫັ້ນນະ ປະໃຫ້ມັນຂຶ້ນເລີຍເດ້. ຄັນເຮົາກະເອົາເບ້ຍມັນໄປປູກນະ ບໍ່ຢາກເປັນພີ່ນ້ອງເອີຍ ຮາກຢາກເນົ່າ. ຄັນເຮົາເອົາໃນອັນສັບໆໆໆໄປຫັ້ນນະ ປະໃຫ້ມັນເກີດຂຶ້ນເລີຍນະ ມັນຊິເປັນກວ່າພີ່ນ້ອງເອີຍ ດົກກໍຊິດົກກວ່າກັນ ຊິດົກກວ່າທີ່ເຮົາອັນກະເບ້ຍແລ້ວເຮົາຍ້າຍ ເຮົາບົງເອົາຫັ້ນນະ ເຮົາບົງເບ້ຍເອົານະ ມັນຊິເປັນກວ່າກັນພີ່ນ້ອງ. ເບ້ຍດອກໄມ້ຍັງບໍ່ທັນໃຫຍ່ ກຳລັງກະຢູ່ພີ່ນ້ອງ. ເອົາຂີ້ດິນຫົກໂລດ ເພາະວ່າບໍ່ພໍພີ່ນ້ອງ ເອົາມາຕື່ມອີກມື້ວານນີ້. ຖົມແຕ່ກ່ອນຫັ້ນ 10 ປາຍໂລດພີ່ນ້ອງເອີຍ ແຕ່ວ່າຂີ້ດິນນະແພງຢູ່ບ້ານນ້ອງໄມ້ ໂລດໜຶ່ງນັ້ນ 500 ບວກຄ່າເຂົາເຈົ້າໄຖອີກ ເປັນໂລດ 600 ພີ່ນ້ອງເອີຍ. ຂີ້ດິນຢູ່ບ້ານນ້ອງໄມ້ນະແພງໄດ໋ ຖືກສຸດເລີຍໄດ໋ໂລດ 600 ນີ້ພີ່ນ້ອງ. ເອົາຕື່ມອີກມື້ວານນີ້ ຢູ່ຖອກຢູ່ໜ້າຮ້ານນ້ອງໄມ້ໂລດໜຶ່ງ ເອົາເຂົ້າມາເດີ່ນເພີ່ມອີກໂລດໜຶ່ງພີ່ນ້ອງເອີຍ ມັນບໍ່ພໍນີ້. ດຽວໄປເລາະເບິ່ງສວນພີ່ນ້ອງເອີຍ ບໍ່ໄດ້ເຂົ້າສວນຕັ້ງແຕ່ບຸນບ້ານມາ ແລ້ວບໍ່ໄດ້ເຂົ້າໄປໃກ້ເລີຍ ຜັກແກ່ເບິດແລ້ວວ່າຊັ້ນ. ສ້າງສອງອ້າຍນ້ອງ ນ້ອງໄມ້ມາວານນີ້ເພິ່ນມຸງແລ້ວພີ່ນ້ອງເອີຍ ຈອດຫ້ອງນ້ຳພຸ້ນ ໄມ້ພີ່ສາວນະຢູ່ເທິງ ຍັງບໍ່ໄດ້ເອົາລົງໃຫ້ໄດ໋ພີ່ນ້ອງເອີຍ ມຸງຈອດກັນເລີຍພີ່ນ້ອງ ສຸດໄປເລີຍພຸ້ນ ສຸດພຸ້ນ ໂຕນັ້ນກໍກໍ່ຄຸງເລີຍ. ແຕ່ນ້ອງໄມ້ບໍ່ໃສ່ໜ້າຕ່າງເດ້ ນ້ອງໄມ້ບໍ່ມັກເປີດ ນ້ອງໄມ້ເລີຍບໍ່ໃສ່. ເພາະວ່າຂ້າງນີ້ເຮົາຊິເຮັດຫ້ອງ ໂອ້ຍ ດຽວຊິຍຸໄປທາງໃດ ເບິ່ງບໍ່ໄດ້ຊິແລ້ວເນາະ ກອງດິນກອງນີ້ພີ່ນ້ອງເອີຍ ເອົາມາຕື່ມອີກ ເຮົາຊິໄວ້ໃສ່ຂ້າງນະ ເທຄານໄວ້ຂ້າງນະ ຍັງບໍ່ທັນໄດ້ຍຸໃສ່. ໂອ້ ຂີ້ດິນງາມອີ່ຫຼີ ດິນງາມໆ ແລ້ວນີ້ພີ່ນ້ອງ ສ່ຳຂ້ອຍຊິປູກບາດນີ້. ໂອ້ຍ ຂ່າ ທັບຂ່າເບິດເລີຍ ຫັກເບິດແລ້ວນີ້ ກຳລັງປົ່ງໜໍ່ງາມໆ ຂີ້ດິນເຂົາມາຖົມເບິດຊະ. ມັນຊິບໍ່ຕາຍບໍ່ອັນນີ້ພີ່ນ້ອງ ໄດ້ຊິຂຸດເອົາໄດ້. ຜູ້ເຈົ້າຍັງບໍ່ມີແຮງແປງພີ່ນ້ອງເອີຍ ໄຂ້ແຕກມື້ຄືນນີ້. ກິນຢາຟາດລົງໄປຊຸດໜຶ່ງ. ແຈ້ງວ່າພີ່ນ້ອງເອີຍ ບາດນີ້ ນັ້ນວ່າຈັ່ງໃດ ຍັງບໍ່ມີແຮງທຸບຈະເດີ. ທາງຂ້າງລົດເຂົາເທີຍບໍ່ໄດ້ ເຮົາກໍຊິອັນນະ ເອົາເອງໄດ້ບາດນີ້ພີ່ນ້ອງເອີຍ. ບໍ່ໄດ້ເຂົ້າສວນຜັກຕັ້ງແຕ່ ມື້ບຸນພີ່ນ້ອງເອີຍ. ຜັກຈົນຮ້ອງຫາຜູ້ເຈົ້າແລ້ວນີ້ ເປັນຫົວເບິດແລ້ວພີ່ນ້ອງເອີຍ ເລີ່ມບໍ່ຢາກງາມແລ້ວ ມັນລົງຫົວມັນເບິດແລ້ວ. ຜັກສະຫຼັດກໍກິນກ້ຽງຕູດ ກິນຄັກ. ມາບໍ່ໄດ້ເຂົ້າຮອດສວນພີ່ນ້ອງເອີຍ ມັນກຳລັງເລີ່ມເປັນຫົວ. ນີ້ຜັກບົ່ວນີ້ເປັນຫົວແລ້ວພີ່ນ້ອງ ເປັນຫົວບັກໃຫຍ່ໜຶ່ງ. ມາເລາະເບິ່ງຂ້າງນີ້ ສັງກະສີກໍເຫຼືອເດນີ້ ສວຍມຸງຫຼັງຄອກງົວ. ພໍ່ໃຫຍ່ສັ່ງມາກໍບໍ່ພໍ ເຫຼືອສີ່ແຜ່ນກໍຊິເອົາໃຫ້ເພິ່ນພີ່ນ້ອງ ເອົາໃຫ້ພໍ່ໃຫຍ່ ກັບໄມ້ນ້ອງມາຍກໍເຫຼືອ ເພາະວ່າໄມ້ນ້ອງມາຍຊື້ແລ້ວກໍຈ້າງເຂົາເຈົ້າເລື່ອຍພີ່ນ້ອງ ເລື່ອຍມາໃສ່ເຮືອນຄົວ ມັນເຫຼືອກໍເລີຍເອົາໃຫ້ເພິ່ນ. ນີ້ ເຮັດຄອກງົວຕໍ່ຈາກຄອກເຟືອງມານີ້ ຫາກໍໄດ້ສ່ຳນີ້. ນີ້ ຕະກີ້ກໍໄຟນີ້ ຕັດລົງ. ປ້າ ໜໍ່ໄມ້ປົ່ງນີ້ພີ່ນ້ອງ ມີແຕ່ແໜງ ແຕ່ແໜງໃຫຍ່ໆ ຕັດອອກແລ້ວມັນປົ່ງ ນ້ຳໝອກມັນແຫ້ງຫັ້ນນະ ມັນເຢັນ ມັນໜາວພີ່ນ້ອງເອີຍ. ມັນກໍເລີຍປົ່ງ ປົ່ງຕະຫຼອດ ກິນເບິດແລ້ງເບິດຝົນພີ່ນ້ອງ ມັນຢູ່ໃກ້ ກໍເລີຍພາກັນຕັດອອກ ຊິເອົາເພິ່ນອອກ ໃຫ້ມັນແປນ. ຄືຄອກງົວເພິ່ນຫາກໍໃສ່ສີຍົວ ງົວກໍບໍ່ຫຼາຍດອກພີ່ນ້ອງເອີຍ ຫາກໍເຮັດໄວ້ໃຫ້ມັນນອນ ໃຫ້ມັນເຊົາ ງົວ 10 ກວ່າໂຕໜຶ່ງ. ເຮັດໄວ້ໃຫ້ງົວຊົນກັບແບ້ພີ່ນ້ອງເອີຍ ສີ່ຫ້ອງ ໄວ້ອັນໃຫ້ງົວຊົນລັອກໜຶ່ງບໍ ແບ້ລັອກໜຶ່ງບໍ ຫຼືຈັ່ງໃດ? ນີ້ຖົມແລ້ວເບິດນີ້ ນ້ອງມາຍກໍຊິປູກບາດນີ້ພີ່ນ້ອງເອີຍ ຊິປູກເບິດຄູ່ສິ່ງຄູ່ຢ່າງເລີຍໄດ໋ບາດນີ້ໄດ໋ ເພາະວ່ານ້ອງມາຍຄົນມັກປູກ. ອັນນີ້ຕົ້ນທັບທິມ ແຕ່ວ່າຍາມນີ້ມັນບໍ່ເປັນພີ່ນ້ອງ ຍາມອັນນັ້ນມັນຈັ່ງເປັນ ຍາມໜ້າມັນຈັ່ງເປັນ. ອຸ້ຍ ກົກໝາກຂຽບກະຕາຍບໍ່ ຫຼືຈັ່ງໃດນີ້ ຫຼືວ່າໃບເພິ່ນຫຼົ່ນບໍ່ເນາະ? ເອີ ບໍ່ໄດ້ຕາຍໃດ໋ພີ່ນ້ອງ ເພາະວ່າໃບເພິ່ນລ່ວງຫັ້ນນະ. ໝາກບວບ ເປັນຕະຫຼອດໄດ໋ພີ່ນ້ອງເອີຍ ໝາກບວບນ້ອງມາຍແນວນີ້ນະ ຍາມແລ້ງຄືເບິ່ງນີ້ ເບິ່ງນີ້ ເປັນຕະຫຼອດ ນີ້ໆໆ ນີ້ນະ ໜ່ວຍບັກໃຫຍ່ໜຶ່ງນີ້ໆ ໂອ້ຍ ບັກໃຫຍ່ ບັກບວບຍາວພີ່ນ້ອງ ເປັນຕະຫຼອດ ນີ້ນະ ຈັກໜ້ອຍຊິມາປິດໄປອ່ອມຂຽດໃຫ້ບ່າວເຕ້ຍກິນ ບ່າວເຕ້ຍຢາກກິນອ່ອມຂຽດພີ່ນ້ອງເອີຍ ຍັງບໍ່ທັນໄດ້ປິດ ຈັກໜ້ອຍຊິມາປິດ. ອາຍນ້ຳໝອກບໍ່ ຄືອາຍຫຍັງນີ້ຫະ? ຫຶ? ອາຍໝອກ ອາຍຄວັນ.